ສະບາຍດີທຸກຄົນ, ມື້ນີ້ນ້ອຍພາທຸກຄົນມາຫຼົກຖົ່ວດິນເດີ. ນີ້ຖົ່ວດິນສົດໆເລີຍ ງາມ. ຮອດລະດູເກັບກູ້ເກັບກ່ຽວແລ້ວເນຍ, ໜ່ວຍໃຫຍ່ໜ່ວຍງາມເຕີບ. ນີ້ ອັນນີ້ຄືສວນຖົ່ວດິນຂອງເຮົາໝົດເລີຍ, ອ້ອມຮອດພຸ້ນ. ແກ່ແລ້ວສ່ຳນີ້ນະ, ຫຼົກເລີຍ ຕາໜຶ່ງຫຼົກແພ້ບໍ່? ອຶບ ຫຸຍ ເບິ່ງ ເອົາ ມັນຫຼຸດເດ້ຕິ ໂຕຫຼົກ ນີ້ ມັນຫຼຸດໄປເດ້ນີ້ ຂຸດເອົາເດ້. ເອົາໄດ້ ດິນນີ້ກໍບໍ່ແຂງປານໃດ ເປັນດິນຊາຍອ່ອນຢູ່. ຂຸດບໍ່ຖືກວິທີຕິ ຫັ້ນ ຫັ້ນເດ້ ເມັດມັນກໍເຫັນຢູ່. ນີ້ ອັນນີ້ເປັນພະແນກບິດໃສ່ເປົາ, ຄົນໜຶ່ງຫຼົກ ແລ້ວຄົນໜຶ່ງກໍເກັບໃສ່ເປົາ. ເຮົາຈະເອົາແຕ່ເມັດມັນແບບນີ້ໄປ. ດົກຢູ່ໃດເນາະ. ໂອ້ ຍັງເສຍດາຍຢູ່ ມັນຍັງຊິອອກຕາມເຄືອຕາມກົກມັນຢູ່. ໂອ້ ມັນຮອດຍາມມັນຫຼົກແລ້ວ. ນີ້ ໂອ້ ປ້າ ອັນນີ້ຂອງຕາໜຶ່ງນີ້ ບັກດົກໆນີ້. ອັນນີ້ແກ່ແລ້ວຫວານີ້? ແກ່ແລ້ວ ມັນແກ່ແລ້ວ. ແກ່ບາງກົກ. ຕາໜຶ່ງຈະແພ້ບໍ່? ຕາໜຶ່ງຈະແພ້ບໍ່? ຕາໜຶ່ງມາເດັດເອົານະ ງ່າຍນະ. ມາ ມາເປັນລ້ານໂຄະໜຶ່ງມາເບິ່ງ. ໂອ້ ມັນແກ່ ນີ້ ນີ້ ວິທີການເດັດກະງ່າຍໆເລີຍ ມັນບໍ່ໄດ້ຫຍາບນະ ເດັດງ່າຍໆໜຶ່ງ. ບັນຍາກາດແຖວນີ້ຄືເປັນສວນລວມມິດ ປູກທຸກຢ່າງເລີຍ. ອັນທີ່ເຫັນເປັນດອກນັ້ນແມ່ນເຂົ້າໂພດ ສາລີ ກໍມີ ຜັກກາດກໍມີ ຜັກຫຍັງກໍມີ ຫົວມັນກໍມີ. ແຕ່ທາງພຸ້ນຈະເປັນຂອງຄົນອື່ນລະ ຂອງເຮົາກໍຈະມີແຕ່ສ່ຳນີ້. ໂອ້ ປ້າ ອັນນີ້ ເບັງຫງາຍເລີຍ ຕາໜຶ່ງເບັງຫງາຍເລີຍ. ນີ້ປ້າ ນີ້ງາມ. ດຽວໆ ຊຸມນີ້ດົກ ດົກ ມັນກໍວ່າບໍ່ໄດ້ນະ ບາງຊຸມກໍມີໜ່ວຍຫຼາຍ ມີເມັດຫຼາຍ ດົກແບບນີ້ເລີຍນີ້. ແຕ່ບາງຊຸມກໍມີບໍ່ຫຼາຍ. ເສຍດາຍນະ ກົກໜຶ່ງແກ່ແຕ່ສາມສີ່ເມັດ. ເອົ້າ ມັນກໍແກ່ດ້ວຍນະ ວ່າສ່ຳນີ້ບໍ່ແກ່ ມັນແກ່ແລ້ວ ເພາະວ່າມັນດິບຊື່ໆ. ເອື້ອຍບອກວ່າມັນຍັງບໍ່ແກ່ດີວ່າຊັ້ນ. ທຸກຄົນວ່າແກ່ບໍ່ເນຍ? ທຸກຄົນວ່າມັນແກ່ແລ້ວບໍ່? ຖົ່ວດິນຂາວ ມັນເປັນຖົ່ວດິນສີຂາວ. ແມ່ ແມ່ເບິ່ງແມ່ ມັນກໍບໍ່ໃຊ່ມີຮອຍຂາດນີ້ ບໍ່ໃຊ່ມີຮອຍຂາດ ມັນເປັນອັນ ເຮົາອັນນີ້ມັນກໍໝົດເລີຍ ກໍວ່າແລ້ວ ໃສ່ກັບນີ້ຄືຈະຄັກ ໃສ່ກັບເລີຍເນາະ ຄືຈະຖືກກວ່າຫຼັງນີ້. ມື້ນີ້ມາໝົດເຮືອນເລີຍ ມາຊ່ວຍກັນຫຼົກຖົ່ວດິນ. ດຽວໄປເບິ່ງທາງພຸ້ນກ່ອນ ໄປເບິ່ງສອງພໍ່ລູກຫັ້ນ. ໂອ້ ໝາກອຶຢູ່ນີ້ ວ້າ ສາມໜ່ວຍໃຫຍ່ໆເລີຍ. ກຳລັງອີແກ່ແລ້ວ ໝາກອຶຄັນຄັກ ນີ້ ວ້າວ ໝາກອຶ ອັນນີ້ແກ່ແລ້ວ ເລີ່ມແກ່ແລ້ວ ເລີ່ມແກ່ແລ້ວ. ດຽວເຮົາກໍໄດ້ມາເກັບໝາກອຶອີກນີ້. ອັນນີ້ໜູກິນເຕັມເລີຍ. ເຮົາກໍໄດ້ມາເກັບໝາກອຶ ເຮັດຄລິບມາເກັບໝາກອຶອີກ. ໂອ້ ຫຼາຍເຕີບເລີຍເນາະ. ບ່ອນນີ້ຫຼົກງ່າຍສຸດແຫຼະ ໜຶ່ງຫຼົກແມ ເພາະວ່າມັນເປັນດິນຊາຍ ຊາຍນີ້ ຊາຍໆມັນເບິ່ງ ປາດ ໜ້ອຍ ໜ້ອຍຊະບໍ. ຫຼົກອີກເບິ່ງ ພໍ່ເຖົ້າປອກກິນໄປນຳເລີຍ ພໍ່ເຖົ້າປອກກິນໄປນຳເລີຍ. ອັນນີ້ຫຼາຍ ກົກນ້ອຍ ກົກນ້ອຍ. ຄັນເຮົາຕູມມັນ ເຮົາເສຍຢາມາລະ ອຸ້ຍ ຄືບໍ່ໄດ້ຈັກອັນ. ກິນ ໜູກິນ. ຄັນເຮົາເສຍຫຍ້າແລ້ວ ເຮົາຕູມດິນໃສ່ມັນນີ້ ມັນແຮ່ງ ໜ່ວຍມັນແຮ່ງຫຼາຍ. ຕູມດິນຮອດໃສ ໜ່ວຍມັນອອກຮອດຫັ້ນ. ໂອເຄ ປະມານນີ້. ດຽວໄປເດັດຖົ່ວດິນກ່ອນເດີ. ດຽວມາຖ້າເບິ່ງນຳກັນວ່າມັນຈະໄດ້ໜ້ອຍໄດ້ຫຼາຍສ່ຳໃດ. ຄິດວ່າໜ້າຈະໄດ້ຫຼາຍສິບໂລຢູ່. ເອົາຫຼົກບໍ່ໝົດຊ້ຳ ເພາະວ່າຮູ້ສຶກວ່າມັນບໍ່ແກ່ດີ ກໍເລີຍວ່າຈົ່ງໄວ້ແດ່ນີ້. ມື້ນີ້ກໍຈະໄດ້ປະມານນີ້ ໜຶ່ງເຄິ່ງເປົານີ້ ແລ້ວກະເປົານັ້ນ ຖືວ່າຫຼາຍຢູ່. ແນ່ ສອງເອື້ອຍນ້ອງນີ້ກໍກຳລັງຂຸດມັນໃສ່ ມັນຍັງມີແຕ່ເຄືອ ບໍ່ມີຫົວ. ບໍ່ມີ ບໍ່ມີ. ນີ້ ນີ້ ຕິ່ງມັນນັ້ນເດ້ ເອົາຢູ່ບ່ອນຕິ່ງມັນນັ້ນແມ່. ນີ້ແຫຼະ ເອົາໄປປາດມັນ. ມັນຫວານ ມັນຫວານ. ບໍ່ ມີຫົວມີຫາງ ສະໂອ້ນນີ້ ຍັງນ້ອຍຢູ່ ມັນຫົວນ້ອຍຢູ່ ໃບມັນງາມໂພດ ມັນບໍ່ເປັນຫົວເທື່ອດອກ. ເຢ້ ບໍ່ຂຸດແລ້ວ ມັນນ້ອຍຢູ່. ໄປຂຸດມັນແກ້ວພຸ້ນໄປ. ປົກໄວ້ຄືເກົ່າ. ດຽວເຮົາໄປຂຸດມັນແກ້ວເອົາ. ເອົາ ຕັດອັນນັ້ນ. ອຸ້ຍ ມີບັກອຶນ້ອຍຢູ່ນີ້ຫຼາຍໄດ໋ນີ້. ວ້າວ ກຳລັງອອກຢູ່ນີ້ຫຼາຍໜ່ວຍເຕີບ. ອັນນີ້ແມ່ກຳລັງຂະຫຍາຍປູກມັນໃໝ່ ເພາະວ່າເຄືອມັນງາມໂພດ ເຮົາກໍເລີຍເອົາມາປູກໃໝ່. ອິວ ມັນຫົວນ້ອຍໆ. ໃນເທື່ອ ປູກປະແບບນີ້ເລີຍ. ມາຈ້າ ເຮົາມາຂຸດມັນແກ້ວຕໍ່. ມັນແກ້ວນີ້ເຮົາເຄີຍເຮັດຄລິບໄປຂຸດແລ້ວ ປີແລ້ວປີກ່ອນ. ນີ້ດອກຢູ່ນີ້ ອັນນີ້ ນີ້ໆ ປູ ບ່ອນດິນແຕກຄາບນີ້ແຫຼະ ຂຸດບ່ອນດິນແຕກນີ້ແຫຼະ. ໂອ້ ເສືອເກືອບໄວ້. ຂຸດເລີຍ ຂຸດເລີຍ. ດິນແຕກຄາບແບບນີ້ແປວ່າມັນມີຫົວແລ້ວນີ້. ນີ້ ຂາວຈັ້ວະເລີຍ. ຄ່ອຍໆເດີ ເພາະວ່າມັນບອບບາງ. ອູ້ ມີສອງຫົວໃຫຍ່ໆເລີຍ. ວ້າວ ອັນນີ້ ເອົ້າ ມື້ນັ້ນເພິ່ນຂຸດຫົວຍັງບໍ່ໃຫຍ່ປານນີ້ເທື່ອ ດຽວນີ້ຫົວໃຫຍ່ແລ້ວ. ແລ້ວ ຫົວໃຫຍ່ຢູ່ ເອົາໄປລ້າງກ່ອນ. ມັນມີຂີ້ຊາຍ ຜູ້ໜຶ່ງເຮົາປອກມັນ ຊາຍມັນຈະຕິດໃນຢູ່. ບໍ່ໃຫຍ່ສ່ຳຂອງປາຫຼ້າເຂົາເນາະ ຂອງປາຫຼ້າເຂົາບັກໃຫຍ່ ແຕ່ກໍໂອເຄຢູ່. ເອົາປະໄວ້ ມັນໜ້າຈະໃຫຍ່ຢູ່. ພໍແລ້ວແຫຼະ ຄົນລະອັນ. ນີ້ ໄປ.